ດີໃຈບໍ່ໄດ້ໂທລະທັດແລ້ວບັດນີ້? ດີໃຈ. ໄດ້ເບິ່ງແລ້ວບັດນີ້ເນາະ ແມ່ຕູ້ເນາະ. ໄດ້ເບິ່ງແລ້ວ. ໂອ້ ວ່າແລ້ວສອນເພິ່ນເດີ ວັນທອງເດີ. ໂດຍ. ໄດ້ເບິ່ງແຫຼະ ໃຫ້ຄ່າມືຊ່າງກ່ອນພີ່ນ້ອງເອີຍ ເພາະວ່າແມ່ບິ້ງພໍ່ເພັດເພິ່ນວ່າໃຫ້ຊ່າງນີ້ເດີ ວ່າລອງນັບເບິ່ງດູຫາຊ່າງ. ໂດຍ. ຂອບຄຸນ ຂອບຄຸນ. ຄົບບໍ່? 500 ເນາະ. ໂດຍ. ຂອບບຸນຂອບຄຸນທາງລູກບິ້ງລູກເພັດເຈົ້າເດີແມ່ຕູ້ເດີ ຂອບໃຈເດີຊ່າງລອຍເດີ. ໂອ້ຍ ຂອບໃຈ. ໂດຍ ແມ່ຕູ້ ຂອບໃຈລູກບິ້ງລູກເພັດເດີ ລູກເດີ ໃຫ້ຢູ່ດີມີແຮງເດີ. ເຮັດແນວໃດໄຂ້ຢ່າມີເດີ ຊ່ອຍແມ່ຕູ້ ແມ່ຕູ້ກໍໄດ້ເບິ່ງ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ ລູກເອີຍ ລູກເພັດເອີຍ ດີກັບຜູ້ຄົນນະ. ໂດຍ ສາທຸ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ພົບພໍ້ກັນຊ່ວງຄ່ອຍຄ່ຳຍາມແລງເນາະພີ່ນ້ອງເນາະ. ພໍດີວ່າທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ເພິ່ນໃຫ້ບ່າວພາມີມາໃຫ້ທາງຊ່າງລອຍເນາະ ຕິດຕັ້ງໂທລະທັດໃຫ້ທາງແມ່ຕູ້ຄຳພີ່ນ້ອງເອີຍ. ວ່າແມ່ຕູ້ເພິ່ນຫຼັງຈາກແລ້ວເຮືອນແລ້ວຊານເນາະ ສາວບຸນບ້ານນາເພິ່ນຊື້ທີວີມາໃຫ້ແມ່ຕູ້ພີ່ນ້ອງເອີຍ. ທັງພໍ່ແມ່ວ່າຢ້ານແມ່ຕູ້ຢາກເບິ່ງເນາະພີ່ນ້ອງເນາະ ກໍເລີຍວ່າມາຕິດຕັ້ງໃຫ້ແມ່ຕູ້ຄຳ ເພາະວ່າ ໂດຍ ຊິເຂົ້າມາໃຫ້ຊ່າງ ຫາຊ່າງລອຍເພິ່ນມາຕິດຕັ້ງໃຫ້ພີ່ນ້ອງເອີຍ. ຫຼາຍດົນເຕີບແລ້ວເນາະ ບໍ່ໄດ້ຖ່າຍຄລິບແມ່ຕູ້ພີ່ນ້ອງເອີຍ. ຫຼັງຈາກວ່າເຮືອນແລ້ວກໍບໍ່ໄດ້ເຫັນແມ່ຕູ້ເພິ່ນໄປເຕົາຖ່ານພຸ້ນແຫຼະເນາະ. ໂອ້ໂທ້ ແມ່ຕູ້ຄຳ ເຂົ້າເຮືອນແມ່ຕູ້ແລ້ວ. ສະບາຍດີເດີແມ່ຕູ້ເດີ. ສະບາຍດີ. ສະບາຍດີແມ່ຕູ້. ວ້າໂທ້ ມື້ນີ້ຢູ່ເຮືອນບໍ່ໄດ້ອອກໄປຕູບບໍ່ມື້ນີ້ຫາ? ອອກໄປຕູບໄດ້ໄປເບິ່ງເຂົາມາເອົາຟືນ. ໃຫ້ເຂົາແກ່ຟືນໃຫ້. ຂໍອະນຸຍາດໜີບໄມກ່ອນເດີແມ່ຕູ້ເດີ. ໂດຍ. ໂທ້ ນອນຫຼັບສະບາຍຢູ່ບໍ່ເຮືອນໃໝ່ໃຫ້ແມ່ຕູ້? ຫຼັບສະບາຍຢູ່. ຫຼັບສະບາຍຢູ່. ໂອ້ ນອນຕູບລະນອນນີ້ອຸ່ນ. ນອນຕູບນອນບໍ່ອຸ່ນ. ນອນນີ້ອຸ່ນມື້ນັ້ນ. ໂອ້ ປູເຜືອພັດ ຜ້າກໍໄມ່ເອົາມາເມັດດອກ ຜ້າເກົ່າປະໄວ້ພຸ້ນ. ຊິນກັບນອນເຮືອນປູນແຫຼະ ໄປນອນເຝົ້າຖ່ານແຫຼະ ອັນ ມັນບໍ່ອຸ່ນບໍ່ແມ່ຕູ້? ໄມ່ອຸ່ນ ນອນໄມ່ອຸ່ນ. ໂອ້ຍ ເອົາ ພີ່ນ້ອງເອີຍ ໂດຍ ດີແຫຼະ ກິນເຂົ້າແຊບນອນຫຼັບເດີຕູ້ເດີ. ໂດຍ. ໄດ້ບ່ອນຢູ່ຄັກແລ້ວບັດນີ້ ລູກບິ້ງກັບລູກເພັດເນາະ ເພິ່ນ ໂດຍ ເຮັດເຮືອນເຮັດຊານໃຫ້. ທາງມື້ນີ້ນັ້ນ ທາງແມ່ບິ້ງພໍ່ເພັດເພິ່ນວ່າຊິໃຫ້ຊ່າງລອຍໃສ່ທີວີໃຫ້ແມ່ຕູ້ເອີຍ. ໂດຍ. ເຈົ້າຢາກເບິ່ງຫຍັງ? ເບິ່ງຂ່າວບໍ່? ເບິ່ງໜັງ. ເບິ່ງໜັງບໍ່? ເບິ່ງໜັງ. ໂອ້ ເບິ່ງກໍຟ້ອນຄະລຳ ມາຈັກວີເປັນຫຼືບໍ່? ແລ້ວຊິສອນດອກເນາະ ຊິໃຫ້ຊ່າງລອຍສອນດອກພີ່ນ້ອງເອີຍ. ຈັກວີເປັນຫຼືບໍ່ດອກ ເຖົ້າ. ຄືແມ່ຕູ້ເຮົານະເບິ່ງແຕ່ຊ່ອງ 7 ນະແມ່ເຖົ້າເອີຍ. ແມ່ເຖົ້າກໍເບິ່ງແຕ່ຊ່ອງ 7 ບໍ່? ເກົ່າ ເບິ່ງໜັງ ເບິ່ງແຕ່ຊ່ອງດຽວນັ້ນແຫຼະ. ມາແຕ່ວຽກເມື່ອຍ ເຮັດຖ່ານ ແລ້ວກາງຄືນແລ້ວເບິ່ງໜັງບໍ່ແມ່ຕູ້? ເບິ່ງໜັງ ກາງເວັນກໍມື້ເລີຢູ່ກໍເບິ່ງໜັງ. ໂດຍ. ບັດນີ້ຕອນເຊົ້າຫັ້ນໄປເຜົາຖ່ານຄືເກົ່າ. ໄປເຜົາຄືເກົ່າ. ຕອນແລງແລ້ວມານອນເຮືອນ. ຕອນແລງມານອນເຮືອນ. ດີໃຈຢູ່ບໍ່ ລູກບິ້ງລູກເພັດເຮັດເຮືອນໃຫ້ແມ່ຕູ້? ກໍດີໃຈ. ນອນບໍ່ໄດ້ໜາວແລ້ວບັດນີ້ເນາະ. ນອນກໍບໍ່ໄດ້ໜາວ ອຸ່ນ ກໍດີໃຈ ຂອບອົກຂອບໃຈ ໂດຍ ລູກບິ້ງລູກເພັດຫັ້ນແຫຼະ ລູກເລື່ອງຜູ້ຄົນຫັ້ນແຫຼະ. ໂດຍ. ໂດຍ ແມ່ຕູ້ ແມ່ຕູ້ກໍໄດ້ນອນອຸ່ນ. ເພິ່ນຍັງຈຳໄດ້ເດ້ພີ່ນ້ອງເອີຍເນາະ. ໂດຍ. ລູກສາວລູກຊາຍ ເພິ່ນວ່າລູກເບັ້ງ ໂດຍ ລູກບິ້ງລູກເພັດ ລູກລັດລູກເລື່ອງ ຊ່ອຍເພິ່ນ ໂດຍ ເພິ່ນວ່າເນາະ. ຊ່ອຍກໍໂດຍ. ໂດຍ. ເອົາ ປະຕູເຮືອນປະຕູຊານອ່ອງຕ່ອງຢູ່. ໂດຍ. ແມ່ຕູ້ຊິໃຫ້ຊ່າງໃສ່ເຊິ່ງໃດນີ້ແມ່ຕູ້? ແຕ່ ເດີ ເຮົາຊິຢືນໃຫ້ເບິ່ງກ່ອນ. ສົມມຸດນີ້ ຄັນຈະນອນຫຼິ້ນນະແມ່ຕູ້ເນາະ. ໂດຍ. ນອນຫຼິ້ນຢູ່ນີ້ແມ່ນບໍ່? ແມ່ນ. ແຕ່ເຈົ້າຕ້ອງປິ່ນໄປພຸ້ນ ຫຼືວ່າເອົາຢູ່ນີ້ບໍ່ແມ່ຕູ້? ແມ່ຕູ້ຊິວ່າເອົາຢູ່ນີ້ ຢູ່ຫັ້ນກໍໄດ້ເນາະແມ່ເຖົ້າເນາະ. ຢູ່ຫັ້ນກໍໄດ້. ເພາະວ່າຄັນເຈົ້າມາປົງໄວ້ທາງຂ້າງທາງຫຼັງເຮົານີ້ນັ້ນ ເຈົ້າຊິໄປນອນພຸ້ນບັດນີ້ຫັ້ນນະ. ເອີ ກໍແມ່ນ ກໍນອນຢູ່ພີ້ບັດນີ້. ໂດຍ. ນອນຢູ່ພີ້ກໍໄດ້. ເພາະນັ້ນພັດບາງຄົນລະນອນກໍມາ. ໂດຍ. ວ່າອັນນີ້ພັດມັນມາອັນເຊິ່ງນີ້ແຫຼະ ເຮົາວ່າເອົານີ້ດີກວ່າແມ່ຕູ້ເອີຍ. ເອົາທາງໃດ? ເອີ ທາງນີ້ແຫຼະນີ້. ທາງນີ້ນະ. ໂດຍ. ເພາະວ່າແມ່ຕູ້ນອນເບິ່ງກໍນອນເບິ່ງຢູ່ນີ້ເດ້. ແມ່ນ. ໂດຍ. ກາງຄືນກໍນອນຢູ່ນີ້ແຫຼະຜູ້ດຽວ. ເມື່ອຍນອນແລ້ວກໍ ເຮົາກໍນອນແຕ່ໃນ. ບໍ່ຢາກນອນໃນກໍນອນເບິ່ງໜັງຢູ່ນອກເນາະແມ່ຕູ້ເນາະ. ເບິ່ງນອກ. ເປັນຢູ່ບໍ່ລັອກຫັ້ນແມ່ຕູ້? ເປັນຢູ່. ເປັນຢູ່ບໍ່? ວ່າໄດ້ໃນຫ້ອງນ້ຳນະ ຍັງທ່ຽວເຂົ້າປ່າຢູ່ ເຂົ້າຫ້ອງນ້ຳນະ ເຂົ້າຫ້ອງນ້ຳເປັນຢູ່ບໍ່ເຂົ້ານະ? ເປັນຢູ່. ເປັນຢູ່ເນາະ. ເພິ່ນໃຫ້ຕາທົງມາແກ່ໄມ້ໃຫ້ພີ່ນ້ອງເອີຍ. ທີ່ມາເບິ່ງໂທລະທັດພີ່ ແມ່ຕູ້ມາພີ່ ໃສ່ເບິ່ງເດີໂທລະທັດແມ່ຕູ້ພີ່ນ້ອງເອີຍ. ຊິໃຫ້ຊ່າງລອຍເພິ່ນມາຕິດຕັ້ງໃຫ້ເນາະພີ່ນ້ອງ. ໂດຍ. ປ້າແມ່ເຖົ້າອອກໄປເບິ່ງຫຼານເຈົ້າກໍໄດ້ປະ. ຈັກໜ່ອຍອັນ ເພາະວ່າໃຫ້ວັນທອງໄປຊື້ສາຍອີ່ຫຍັງເພິ່ນເອີ້ນ ທີ່ວ່າມັນຕໍ່ກັບຈານຫັ້ນແຫຼະພີ່ນ້ອງ ເພາະວ່າ ແມ່ເຖົ້າວ່າມີແຕ່ໂຕະ ໂຕະແປະໃສ່. ຮະ? ວ່າມີໂຕະ ໂຕະໃສ່ຊັ້ນ. ບໍ່ມີໂຕະເນາະແມ່ເຖົ້າເນາະ. ໃນໂຕະໄດ້ຕັ້ງ. ຂອງເຮົານັ້ນຕອກໃສ່ເລີຍໄດ້ແມ່ເຖົ້າເອີຍ. ຕອກໃສ່ເລີຍບໍ່? ແມ່ນ ມັນບໍ່ມີໂຕະເດ້ຊະ. ຍັງວ່າ ຫຼືວ່າໃສ່ຊົ່ວຄາວໄປກ່ອນບໍ່? ຄັນມີໂຕະຈັ່ງໃສ່ບໍ່ ຫຼືວ່າແນວໃດ? ມັນບໍ່ມີຕຽງ ບໍ່ມີໂຕະເນາະແມ່ເຖົ້າເນາະ. ມັນມີຕຽງ. ໂດຍ. ຕຽງໄມ້ສັກສອງແຜ່ນກໍພໍດອກເຕົ້າ. ສະບາຍດີ. ສະບາຍດີເດີ. ໂດຍ. ຫາຫຍັງດຽວນີ້? ໂອ້ຍ ລ້າງລົດໄກຢູ່ເນາະ. ຄືມາກິນເຂົ້າຄ່ຳແທ້. ເຂົ້າຄ່ຳ. ປະ ໄປຫາເບິ່ງອັນ ເພິ່ນເອົາໄມ້ຂຶ້ນລົດບໍ່ ຫຼືເອົາຫຍັງຂຶ້ນນະ? ເອົາຂີ້ເລີຍ ຂີ້ກົກ. ເອົາຂີ້ເລື່ອຍຂຶ້ນລົດບໍ່? ໂດຍ ຂີ້ເລື່ອຍ. ແກ່ໄປໃຫ້ໃຜນີ້ແມ່ເຖົ້າ? ແມ່ເຖົ້າແຫຼະ. ໃຫ້ເຂົາມາແກ່ໃຫ້ເນາະ. ແກ່ເຮີ ຮຸບເອົາຂີ້ກົບມັນແລ້ວ. ຂີ້ໄມ້ທີ່ວ່າເພິ່ນຕັດແຫຼະພີ່ນ້ອງເອີຍ. ໂອ້ ສະບາຍດີເດີ ທົງກັບສາ. ໂດຍ ໃສຜູ້ໜຶ່ງໄປໃສແຫຼະ? ເພິ່ນໃຫ້ລົດພໍ່ຕູ້ຄູນ ຈ້າງເພິ່ນບໍ່ແມ່ເຖົ້າ ຫຼືວ່າແນວໃດນີ້ຮະ? ແສນໜຶ່ງ. ແສນໜຶ່ງ. ພໍໄດ້ໃສ່ນ້ຳມັນເນາະແມ່ເຖົ້າເນາະ. ໂອ້ ຈັ່ງຊື້ນ້ຳມັນ. ໂດຍ. ພໍໄດ້ໃສ່ນ້ຳມັນ. ໃຫ້ເພິ່ນມາແກ່ອັນຂີ້ເລື່ອຍໃຫ້ພີ່ນ້ອງເອີຍ. ເອົາ ດຽວເຈົ້າໄປເບິ່ງນຳເພິ່ນກໍໄດ້ ຈັກໜ່ອຍວັນທອງມາ ເຮົາຈັ່ງອັນມາໃສ່ໃຫ້ແມ່ເຖົ້າເອີຍ. ໂດຍ ໃຫ້ວັນທອງເພິ່ນໄປຊື້ສາຍອີ່ຫຍັງພີ່ນ້ອງ ເພິ່ນເອີ້ນສາຍຕິດຕໍ່ອອກຈາກຈານຫັ້ນແຫຼະເນາະ ປະມານ 7 ແມັດພີ່ນ້ອງເອີຍ ເພາະວ່າຊິເອົາຈານຂຶ້ນໄວ້ຫຼັງຄາເນາະ. ເບິ່ງຊ່າງເຮັດເຮືອນກ່ອນ ເຮັດຮອດໃສແລ້ວເນາະ ເຮືອນຊານນີ້. ເອົາ ເພິ່ນບໍ່ທັນມາສົ່ງດິນໄດ໋ນີ້ເນາະ ດິນບ່ອນເຮືອນແມ່ເຖົ້າຄຳນີ້. ສະບາຍດີເດີຊ່າງເດີ. ໂອ້ ເພິ່ນມັດຄານເທຄານແຫຼະເນາະ. ໃຫ້ໄປຊື້ສາຍຫຍັງເກາະຊ່າງລອຍ? ສາຍຈານເນາະ. ວ່າເພິ່ນບໍ່ໄດ້ແຖມມານຳບໍ່ພີ່ນ້ອງ ສາຍຈານ. ແມ່ນເພິ່ນລືມເອົາໃຫ້ບໍ່? ຊື້ຈານມາບໍ່ແຖມສາຍ ມັນກໍປານວ່າອີກແລ້ວ. ໄດ້ໄປຊື້ໃໝ່ ສາຍໜຶ່ງ 8000 ພີ່ນ້ອງເອີຍ ເສັ້ນແມັດໜຶ່ງ 8000. ເສື້ອຫຼ້າເຮົາຍັງຈັກແຜ່ນນີ້ຮະ? ສອງ ສີ່ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 13 ແຜ່ນ. ຊ່າງລາວໄປຫາຫົວສີໄຄມາກິນເພິ່ນວ່າ. ປ້າ ກັບເຂົ້າໃຫຍ່ແທ້ຊ່າງລາວນີ້. ຫາກະມາບໍ່ຊ່າງລາວ? ຈັບຄຳເຂົ້າບັກໃຫຍ່ໜຶ່ງເນາະ ຊ່າງລາວນີ້. ປ້າ ໂອ້ ຄືຊິກິນແຊບກິນນົວເນາະ. ຄຳໜຶ່ງກັດແຈ່ວ ຄຳໜຶ່ງກັບອັນຫົວສີໄຄ. ປານນີ້ແທ້ນີ້ ຊ່າງລາວນີ້. ບໍ່ເອົາຫຍັງເພີ່ມບໍ່ຊ່າງລາວ? ເອົາເຫຼັກ ເຫຼັກບໍ່? ມີແຕ່ຈົດລາຍການໃຫ້ເຮົາໂລດ ຄັນວ່າຢາກໄດ້ອີ່ຫຍັງ ເຮົາຊິໄປສັ່ງໃຫ້ເຈົ້ານະ ເພາະວ່າເຮົາຈັ່ງໄດ້ເຮັດ ຈັ່ງບໍ່ໄດ້ຂາດເນາະ. ກັບເຈົ້າສັ່ງສາວບຸນແລ້ວບໍ່ ອັນຝາທີ່ແອ້ມນະອ້າຍ? ສັ່ງແລ້ວ ແຕ່ວ່າມື້ອື່ນນະລາວຍັງຄາວຽກ ເຈົ້າເຮັດຫຍັງກໍ ເຮັດບຸນເນາະ ບຸນເຮືອນບໍ່ຫຍັງ ໂດຍ ບຸນແຈກນີ້ແຫຼະ ວ່າຄັນເຈົ້າຂາຍກໍເປັນຫຍັງ ເຮົາເຮັດຢູ່ລຸ່ມທ່າ ໂດຍ ມັນກໍຕົວນີ້ມັນກໍປາສະຈາກໄປບໍ່ໄດ້ດອກ ແມ່ນ ງານເຮືອນນະ ອັນໃດທີ່ເຮົາຊື້ໃຫ້ ທີ່ວ່ານຳເຮົາ ເຮົາກໍຊື້ຫັ້ນນະຊ່າງ ແລ້ວກໍ່ຂຶ້ນແລ້ວນີ້ ບັດນີ້ຫັ້ນແມ່ເພິ່ນປ່ຽນແຜນວ່າຊິເຮັດເຮືອນຄົວທາງນີ້ແມ່ນບໍ່? ແມ່ນ ໂອ້ ເຮົາເຮັດໃຫ້ຫ້ອງໃຫຍ່ເລີຍ ຫ້ອງໃຫຍ່ເລີຍ ແບບສະບາຍສະເຫວີຍເລີຍນະ ອອກຫ້ອງນ້ຳພຸ້ນບໍ່? ອັນໃດ? ຫ້ອງນ້ຳນະອອກເຂົ້າໄປທາງພຸ້ນເລີຍບໍ່? ຫ້ອງນ້ຳນະມັນຈະຢູ່ພີ້ເລີຍນະ ແຕ່ຕາມແມ່ເພິ່ນລາວເວົ້າວ່າຢາກໄດ້ສອງປະຕູຫ້ອງນ້ຳນະ ໂອ້ ທາງນີ້ນະປະຕູໜຶ່ງເຮັດຫ້ອງນອນເນາະ ໂດຍ ໂດຍ ຫ້ອງນອນ ແລ້ວກໍເຂົ້າທາງນີ້ຫ້ອງໜຶ່ງ ອອກເຮືອນຄົວ ແມ່ນປະຕູນະ ແຕ່ວ່າຫ້ອງດຽວ ໂດຍ ເຂົ້າມາເຮືອນຄົວນີ້ກໍປະຕູໜຶ່ງ ແລ້ວກໍອອກໄປຫັ້ນກໍໄດ້ ອອກມານີ້ກໍໄດ້ນະ ອັນນີ້ຫ້ອງນອນໃຫຍ່ເລີຍແມ່ນບໍ່? ໃຫຍ່ເລີຍ ກະ ອັນນີ້ຫັ້ນຫ້ອງນອນ ບ່ອນເຈົ້າຢືນນີ້ຫ້ອງນອນເບິດແຫຼະ ໄຂອອກຈາກຫ້ອງນອນນະໄປພຸ້ນເລີຍ ເຮືອນຄົວເລີຍ ແມ່ນ ເຮືອນຄົວຫ້ອງນ້ຳເລີຍ ເຮືອນຄົວຫ້ອງນ້ຳເລີຍ ເຮົາຕ້ອງຊື້ເພີ່ມແມ່ນບໍ່? ກົບບໍ່? ໂດຍ ຊື້ເພີ່ມວົງໜຶ່ງ ວົງໜຶ່ງກັບບານໜຶ່ງ ແມ່ນ ເອົາວົງ 70 ກັບທີ່ຖາມລາວຕົວນັ້ນແຫຼະ ຫ້ອງເທິງຫັ້ນນະ ໂດຍ ຖາມວ່າ ຊິໃສ່ບໍ່ຊ່ອງອາກາດ ຊ່ອງອາກາດ ຊ່ອງດູດອາກາດຫັ້ນນະ ຫ້ອງນອນຫ້ອງເທິງ ອາດຈະໃສ່ຫັ້ນແຫຼະ ໃສ່ແລ້ວຕ້ອງໄດ້ເອົາມາເພີ່ມອີກສອງອັນ ຊ່ອງອາກາດ ບັດແລ້ວເຮົາຊິໃສ່ແນວປັບອາກາດທີ່ວ່າເຮົາອັນ ມັນໝຸນໆໆຫັ້ນລະວະ ແມ່ນ ໜ້າຈະໃສ່ເຮົາວ່າ ດຽວມື້ແລງຈັ່ງຖາມລາວເນາະ ແມ່ນ ເພາະເປັນຫ້ອງນອນຄືປິດຫ້ອງປິດແອນະ ໂດຍ ໃສ່ຫັ້ນແຫຼະຊ່າງເອີຍ ຕອນນີ້ຫາຊ່ອງຫາມີສອງແມ່ນບໍ່? ມີສາມ ມີສາມແລ້ວ ເອົາມາອີກສອງ ມາອີກສອງ ໂດຍ ເພາະວ່າຢູ່ ໂຕເອົາມາສາມນະ ຫ້ອງນີ້ ຫ້ອງນ້ຳ ແລ້ວກໍຫ້ອງນ້ຳເທິງຫັ້ນ ໂດຍ ຍັງຫ້ອງນອນ ຫ້ອງເທິງ ບັດນີ້ຫັ້ນປູນນີ້ຊິສັ່ງເພີ່ມຢູ່ບໍ່? ປູນນີ້ບໍ່? ໂດຍ ແມ່ນໄດ້ສັ່ງ ແຕ່ວ່າເຮົາຊິເຮັດລາຍການໃຫ້ ເພາະວ່າ ໂດຍ ເຮັດລາຍການໃຫ້ກໍໄດ້ເນາະ ດິນເຮົາມື້ນີ້ນະ ຄືບໍ່ເຫັນເຂົາມາສົ່ງໃຫ້ວະ? ຈັ່ງວ່າເພິ່ນບອກວ່ານີ້ວ່າມື້ອື່ນເດີ ລາວບອກເຮົາວ່າມື້ຄືນນີ້ລາວເວົ້າວ່າ ບໍ່ດິນເກົ່າມັນເບິດ ລາວວ່າຕ້ອງຍ້າຍບໍ່ໃໝ່ ເພິ່ນວ່າ ເພາະວ່າຂອງຕູ້ຄຳນີ້ສີ່ຫ້າລົດຄືຊິພໍຢູ່ເນາະ ປະມານນັ້ນແຫຼະ ປະມານ ເທສູງຫຼາຍກໍ ເພາະວ່າໃສ່ທີ່ທາງສວນຜັກນີ້ນະ ອ້າຍລາວ ໃສ່ແຕ່ທາງນີ້ ໄປທາງນີ້ເນາະ ທາງໜ້າເລີຍບໍ່ໄດ້ໃສ່ເນາະ ກະທາງໜ້າມັນກະຫຼຸບຢູ່ເນາະ ຂອງແມ່ຕູ້ຄຳກະໄດ້ ກະຊິໃສ່ແຕ່ເລາະໆນີ້ໄປຫັ້ນນະ ເພາະວ່າຢ້ານມັນນ້ຳມັນອັ່ງຢູ່ນີ້ເດ້ ແມ່ນ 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 ໃສ່ຢູ່ນີ້ບັດໃຫ້ມັນໄຫຼໄປພຸ້ນເລີຍ ໄຫຼໄປທາງເລີຍ ໂດຍ ໄຫຼໄປເລີຍ ອັນນີ້ຄັນຝົນຕົກແລ້ວມັນໄດ້ອັ່ງແລ້ວໃນສາມຫຼ່ຽມນີ້ ແມ່ນແຫຼະ ອັ່ງຢູ່ຂອງແມ່ຕູ້ຄຳນີ້ຄັນຝົນຕົກ ເພາະວ່າເພິ່ນເທພື້ນກ່ອນແຫຼະເນາະ ຄັນວ່າເຮົາຊິອັນນັ້ນຫັ້ນນະ ເທກັນເປື້ອນ ຄັນວ່າ ເທກັນເປື້ອນນະ ຄັນບໍ່ທັນເທນະກໍໄດ້ຢູ່ດອກ ເພາະວ່າເພິ່ນຍົກຂຶ້ນ ຢ່າແລະໃສ່ເຮົາຊ່ຳຊິໃສ່ໄດ້ກ່ອນເນາະ ແມ່ນ ໃຫ້ເພິ່ນປັບໃຫ້ ໂດຍ ບອກເຂົາວ່າບໍ່ໃຫ້ຖ້ວມໂຕກັນເປື້ອນນະ ແມ່ນ ມາບອກແລ້ວມື້ນັ້ນກໍ ນີ້ເຮືອນຄົວພີ່ນ້ອງເອີຍ ເພິ່ນກໍ່ເຮືອນຄົວສ້າງມື້ນີ້ກໍໄດ້ ເຮືອນຄົວໃຫຍ່ເລີຍນະ ບັດນີ້ຫັ້ນອອກທາງນີ້ເລີຍແມ່ນບໍ່? ອອກທາງນີ້ເລີຍ ໂອ້ ເທົ່າໃດຄູນເທົ່າໃດນີ້ອ້າຍ? 4 ຄູນ 6 4 ຄູນ 6 ປໍໂທ້ພີ່ນ້ອງເອີຍ 4 ຄູນ 6 ແມັດເນາະ ທາງພີ້ໃສ່ເຫຼັກເບິດແມ່ນບໍ່? ເຫຼັກເບິດ ເຮືອນຄົວເນາະ ເພາະວ່າແມ່ເພິ່ນວ່າມັກແບບໂປ່ງໆ ພີ່ນ້ອງເອີຍ ໂລ່ງໆເນາະ ໃສ່ເຫຼັກສາມດ້ານ ໂດຍ ດ້ານນີ້ຈະເປັນຫ້ອງ ເພາະວ່າເຮືອນຄົວມັນກໍຕ້ອງໂລ່ງແຫຼະພີ່ນ້ອງເອີຍ ທາງນີ້ຈະປິດເລີຍ ປິດເລີຍເນາະ ໂດຍ ໂດຍ ເພື່ອກໍທາງແມ່ເພິ່ນວ່າໃຫ້ໃສ່ໜ້າຕ່າງປ່ອງຢ້ຽມຫັ້ນນະ ໃສ່ປ່ອງຢ້ຽມມາທາງນີ້ ໃສ່ເຮືອນຄົວກໍໄດ້ ໂດຍ ເພາະວ່າ ຄືວ່າໄດ້ຍິນເພິ່ນເວົ້າວ່າໂຕໜ້າທາງເຂົ້ານີ້ກໍເຮັດໃສ່ນັ້ນແລ້ວກໍເຮັດເປັນເຫຼັກແມ່ນບໍ່? ເຫຼັກເບິດ ຕົວນີ້ປະຕູກໍເຫຼັກ ໂດຍ ວົງກົບກໍເຫຼັກເບິດ ເພາະວ່າວົງກົບ ບານປະຕູແມ່ນເຮັດເອົາເອງເລີຍ ໂດຍ ບານແຕ່ງ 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 ໃຫ້ຫ້ອງນອນນະ ເພິ່ນໃຫ້ຕັ້ງວົງກົບຂຶ້ນແຫຼະ ເພິ່ນໃຫ້ໃສ່ໜ້າຕ່າງເນາະ ຄືເວົ້າກັນນະ ແມ່ນ ໃສ່ໜ້າຕ່າງ ຫ້ອງນອນໃຫຍ່ ຄັນເຮົາໃສ່ມາທາງນີ້ນະ ມັນຈະໄດ້ຍັບມາທີ່ໜ້ອຍໜຶ່ງ ໂດຍ ໄປ ຄັນວ່າໄດ້ໃສ່ຂ້າງນີ້ຂ້າງນີ້ຫັ້ນນະ. ໂດຍ. ຄັນໃສ່ຂ້າງດຽວນີ້ກໍໄດ້. ໜ້າຕ່າງສອງຟາກຂ້າງບໍ່? ທາງນັ້ນໄດ້ກະຕັ້ງວົງກົບໄດ້ຫັ້ນເນາະ. ແມ່ນ ເພາະວ່າວົງກົບເຮົານີ້ມັນມີຫົກວົງ. ແຕ່ແກ້ວນີ້ບໍ່ຮູ້ວ່າເພິ່ນໃຫ້ໃສ່ບໍ່ເນາະ ຫ້ອງນອນນີ້. ແມ່ນ ເພາະວ່າສົມບູນເອົາມາເດ້ນີ້. ໂດຍ. ອັນນີ້ຫັ້ນວົງອັນແມັດ 20 ຫຼືແມັດ 50 ອ້າຍ ທີ່ໃສ່ຫ້ອງນອນນີ້? ແມັດ 20. ແມັດ 20 ເນາະ. ເພາະວ່າຢ້ານວ່າຢາກໃສ່ລູກແກ້ວນະ. ໃສ່ລູກແກ້ວ ຄັນວ່າແມັດ 50 ແລ້ວມັນຈະຄຸມພຸ້ນແຫຼະ ເຮົາເທໃສ່ຄານກໍບໍ່ໄດ້ໃສ່ລູກແກ້ວ. ໂດຍ. ສະບຸນລາວເອົາມາແລ້ວ 10 ແກ້ວ. ໂອ້ ເອົາມາມື້ນີ້ບໍ່? ແມ່ນ ເພາະວ່າ ເບິ່ງເດີ ເພິ່ນເອົາລາຍຫຍັງອັນນີ້? ລາຍຄືກັນກັບເພິ່ນທຸກຄຳ. ຄືກັນບໍ່? ຢົດນ້ຳບໍ່? ຢົດປູນເດີ. ກໍແລ້ວເນາະ. ຄັນຫ້ອງນ້ຳນະແມ່ ເພິ່ນວ່າເນັ້ນອັນລູກແກ້ວຫຼາຍໆ ບລັອກແກ້ວ ເພິ່ນວ່າໃຫ້ມັນສະຫວ່າງ. ຫ້ອງນອນນີ້ກໍຊິໃສ່ນີ້ແຫຼະເນາະ. ໃສ່ກໍ ຄັນໃສ່ກໍໃສ່ຫົວວົງກົບ. ໂດຍ. ຊື້ແມັດ 20 ມາໃສ່ພີ່ນ້ອງເອີຍ ເພາະວ່າແມັດ 50 ມັນຊິສູງໂພດ ແລ້ວມັນຊິບໍ່ໄດ້ເທຄານເນາະອ້າຍ. ແມ່ນ. ແລ້ວມັນຊິ ເອົາໄດ້ເທຢູ່ ແຕ່ວ່າຢ້ານວ່າເຜື່ອໄວ້ ຢ້ານແມ່ລາວຢາກໃສ່ລູກແກ້ວ. ໂດຍ. ແມ່ວັນທອງມາແຫຼະ. ເອົາ ໃຫ້ຊ່າງລອຍເພິ່ນໃສ່ໃຫ້ໄດ້ພີ່ນ້ອງເອີຍ ບາດນີ້. ຊ່າງລອຍຈັດການ. ແມ່ຕູ້ເບິ່ງຂ່າວ ເວລາຜູ້ເຖົ້າເນາະ. ໄດ້ບໍ່ວັນທອງ? ປະຊ່າງລອຍ. ຫາຊ່າງຫຼາຍມື້ເຕີບ ບັດມາໄດ້ ພັດມາໄດ້ຊ່າງລອຍພີ່ນ້ອງເອີຍ. ຄົບຊຸດ. ໂອ້ ຊ່າງເນາະ ໂຊກໍວ່າເປັນຊ່າງອີ່ຫຼີນີ້ຫະ. ຂ້ອຍຕັ້ງເອງຕຶບ. ເຈົ້າອັນໃດ? ຄືກັນໂທລະທັດນະ. ເທຄານກໍໃສ່ເຫຼັກໃຫຍ່ພີ່ນ້ອງເອີຍ ເພາະວ່າຢາກໃຫ້ມັນແໜ້ນໜາຄັກ. ຕອກມືຫົວໂປມືເຈົ້າຂອງໄດ້ຊ່າງລາວເອີຍ. ໃສແມ່ຕູ້ຄຳໄປໃສແລ້ວ? ບໍ່ແມ່ນເມືອນຳເຂົາແລ້ວບໍ? ແມ່ຕູ້ ຕູ້ຄຳ ມາພີ້ເດີ. ໃສ່ຕິດຕັ້ງບໍ່? ຮະ? ອະໄລນີ້ຮະ? ອັນນີ້ເຮົາໄປຊື້ອັນນີ້ກິນນີ້ 200,000 ບໍ່ນີ້ຮະ? 200,000 ເນາະ. ອັນນີ້ຮະ ບິນເຮົາໄປຊື້ອັນນີ້ພີ່ນ້ອງເອີຍ. ໃຫ້ຊ່າງລອຍເພິ່ນຕິດຕັ້ງໃຫ້ແມ່ຕູ້. ເທົ່າໃດກໍຂະໜາດນີ້ຮະ? ສ່ຳກັບຂອງເຮົາຢູ່ເຮືອນແລ້ວນີ້. ຊຳຊຸງລະວະ. ບໍ່ທັນມີໂຕະເນາະ ຊ່າງລອຍ ເຮັດຈັ່ງໃດວະ? ຕັ້ງໃຫ້ລາວເບິ່ງຊົ່ວຄາວກ່ອນບໍ? ຕັ້ງທີ່ພື້ນກໍໄດ້ ນີ້ຕັ້ງໄຟຟ້າຢູ່ນີ້ ຊີ້ໃສ່ລົດບໍ? ດຽວມັນມີຢູ່ຄົນ ຊີ້ກໍເອົາພໍດີເວລາລາວນອນເບິ່ງ ຄືແມ່ຕູ້ເຮົາໂລດນອນເບິ່ງ ແງນເບິ່ງຢູ່ ໃສ່ຝາໄວ້ໂລດເນາະຕູ້ເນາະ. ໃຫ້ມັນຊີ້ໃສ່ອັນຝາໄວ້ໂລດ. ຕອນນີ້ຊ່າງລອຍເພິ່ນກຳລັງຕິດຕັ້ງພີ່ນ້ອງ ກຳລັງຫາສັນຍານເນາະຊ່າງລອຍ. ອັນນີ້ຈານມັນບໍ່ນຳເຈົ້ານີ້? ນ້ອຍເນາະ ອັນນີ້ເພິ່ນເນາະ ຢູ່ເຮືອນເຮົາພັດຈານໃຫຍ່ໃດ໋. ຫາຫຍັງ? ລົດຈັກນີ້ ນີ້ຄືບໍ່ມີ. ບໍ່ມີນັອດບໍ? ແມ່ນ. ເອົ້າ ເຂົາບໍ່ໄດ້ແຖມມາບໍ່ຊະ? ເຮັດຈັ່ງໃດວະ? ຄືບໍ່ມີສັງ ເຮັດຈັ່ງໃດວະບັດນີ້? ແກ້ໄຂຈັ່ງໃດ? ເອົານີ້ແຫຼະ ເອົານີ້ມັດໄວ້ບໍ? ໃສ່ຂ້າງໃດວະ? ຂ້າງນີ້ແຫຼະເນາະ. ທ່ານຣີໂມດເພິ່ນຊື້ແລ້ວລະວະ? ຊື້. ກຳລັງຕິດຕັ້ງເນາະ. ສັນຍານດີຢູ່ບໍ່ ວັນທອງ? ສັນຍານດີຢູ່ບໍ່? ດີຢູ່. ວັນທອງ. ລະບົບມໍເຕີ. ໄດ້ບໍ່? ຖ້າຂ້ອຍຈັບໃຫ້ບໍ່? ຕັ້ງຢູ່ລຸ່ມກ່ອນນະ. ຈະມັນບໍ່ໄດ້ບໍ່? ຢາກຮູ້ວ່າສັນຍານເປັນ ບໍ່ວ່າຊິຕັ້ງຕ່ຳແທ້. ຕ້ອງຫາສ້ຽນຫາມຸມສັນຍານບໍ່? ເຈົ້າໄປເບິ່ງດູ ເຮົາຊິຈັບໃຫ້ເຈົ້າ. ໂອ້ ເຮົາເຫັນແລ້ວບໍ່? ເອົາຢູ່ນອກພຸ້ນບໍ່? ຢ່າວ່າມັນໄດ້ຍ້າຍບັດໜ້ານະ ຮົ້ວເຂົາ ເຂົາຊິໃຫ້ຕັ້ງບໍ່? ບໍ່ ເຮົາຕັ້ງເອົາສັນຍານຊື່ໆ. ມາບາດນີ້ ໄດ້ແລ້ວບໍ່? ໄດ້ແລ້ວ. ໂອ້ ເອົາ ຈົນມື້ໃໝ່ເດີພີ່ນ້ອງເດີ ຄລິບມາຕໍ່ໃສ່. ໄດ້ແລ້ວບໍ່? ສະບາຍດີເດີຕູ້ເດີ. ກ້ອງຕົວເກົ່າມັນບໍ່ໄດ້ໃຊ້ກ້ອງເກົ່າ. ໂດຍ ວານນີ້ບໍ່ແລ້ວເດ້ພີ່ນ້ອງເອີຍເນາະ ຄລິບມື້ວານນີ້. ອັນນີ້ຫັ້ນແມ່ຕູ້ຈົນປ່ຽນເສື້ອໃໝ່ເລີຍ. ເອົາ ມາຕໍ່ຄລິບມື້ນີ້ອີກພີ່ນ້ອງເອີຍ. ລຽບຮ້ອຍເນາະ. ໃສ່ຢູ່ໃສ? ໄດ້ໄປຊື້ໃສ່ໃໝ່ບໍ່? ເຂົາເອີ້ນອີ່ຫຍັງນີ້ຫະ? ຫົວດູດມັນ ຫົວດູດມັນ. ໂອ້ ພີ່ແມ່ຕູ້ ຫຍັບມາໃກ້ທີວີ ພີ່ແມ່ຕູ້. ເອົາ ສາຍນີ້ມັນຄືຢູ່ແບບຊີ້ ຊ່າງລອຍ? ຮະ? ສາຍມັນສັ້ນໂພດ. ໄປຫາກໍໄດ້ບໍ່ ຫຼືວ່າແນວໃດ? ຄັນວ່າມີໂຕະໃສ່ມັນກໍສູງແມ່ນບໍ່? ວັນທອງ ເຈົ້າເປັນຫຼານເຂີຍ ເຈົ້າຕ້ອງເຮັດໃຫ້ແມ່ຕູ້ເດີ. ໂດຍ. ເອົາ ໃສ່ບອກແມ່ຕູ້ດູຫາ ບີບຈັ່ງໃດນີ້ຫາ ໄປບີບໃກ້ໆເບິ່ງດູຫາ ແມ່ຕູ້ ມາພີ້ແມ່ຕູ້. ມາບ່ອນໂທລະທັດພີ້ ໃສ່ຊ່ອງ 7 ຫາ ໃຫ້ລາວຫາ. ຄືເປັນແນວນີ້ຊ່າງ? ເອົາ 27 ນະ 35 ນະ ໃຫ້ລາວນະ. ເຫັນບໍ່ແມ່ຕູ້? ຖ້າວ່າອັນນັ້ນ ປິດຕົວນີ້ກໍໄດ້ນີ້ ກົດຕົວນີ້ນີ້ ປິດຕົວນີ້ກ່ອນ. ໄດ້ຫຼາຍອັນກໍລອງ ປິດເຄື່ອງ ເຄື່ອງ ນີ້ ແລ້ວກໍປິດຕົວນີ້. ໃຫ້ລາວເປີດເອງກ່ອນ. ຫຼານຊາຍມາຢູ່ວັນທອງຄູ່ມື້ ເຊົ້ານາງແຫຼເຂົາບອກ ເຮົາມາ ຈະເປີດຕົວນີ້ນີ້ ປຸ່ມສີແດງນີ້ ໃຫ້ເພິ່ນເປີດເອງກ່ອນເບົານະ. ບັດນີ້ປັກໄຟເດ້ ເພິ່ນຊິຕໍ່ແບບໃດປັກໄຟຫັ້ນ? ປັກໄຟຢູ່ຫັ້ນເລີຍບໍ? ຖ້າມັນຂຶ້ນແລ້ວກໍຈັ່ງບີບຕົວນີ້ອີກນີ້ ຕົວປຸ່ມສີແດງເບິດສອງອັນນີ້ ຕົວນີ້ມັນໄດ້ແລ້ວຕົວນີ້ ມີທັງສອງອັນ ແລ້ວກໍເປີດຕົວນີ້ ເປີດແອມນ້ອຍອີກ. ປິດ ລອງປິດໃໝ່ກ່ອນ ບ່າວລອຍ ປິດເບິດໆເລີຍຫັ້ນນະ ແລ້ວໃຫ້ລາວເປີດໃໝ່ຫັ້ນນະ. ເຈົ້າຕ້ອງບອກລາວກ່ອນ ປິດໃໝ່ກ່ອນ. ນັ່ງ 27 ເດີ ແລ້ວ ແບບເພິ່ນບໍ່ໄດ້ບີບອີ່ຫຍັງຫາອີ່ຫຍັງມາກມາຍດອກ. ກັບມາປິດໂທລະສັບອັນນີ້. ໄດ້ປິດເດ້ແມ່ຕູ້. ບອກເພິ່ນເປີດບາດນີ້. ເດ້ ຈະເປີດນີ້ ຈະກົດສີແດງນີ້. ກົດແມ່ຕູ້ ປຸ່ມສີແດງນະ ປຸ່ມໃຫຍ່ໆນີ້. ໂດຍ ໂດຍ ກົດບາດດຽວມັນກໍໄດ້ແລ້ວ. ເດ້ ເຫັນໄຟມັນຮຸ່ງເດ້ແມ່ຕູ້. ແລ້ວຈະມາເປີດຕົວນີ້ອີກບາດນີ້ ແລ້ວປະໄວ້ຕົວນະຫະ. ປະໄວ້ຕົວນີ້ ຈະເປີດ. ໂດຍ ຖ້າມັນຂຶ້ນກ່ອນ. ນີ້ໄດ້ເບິ່ງເນາະ ນ້ອງເພິ່ນຊິເປັນບາດນີ້. ໄດ້ຢູ່ດອກແມ່ຕູ້ ໄອ້ລູກຫຼານສອນບາດເລີຍຫະ. ເປີດບໍ່ວະ? ກົດເລີຍແມ່ຕູ້ບາດນີ້ຫະ. ດຽວມັນກໍຈະຂຶ້ນມາ. ເດ້ ບາດດຽວ. ໄດ້ແລ້ວ ຖ້າມັນຂຶ້ນມາ. ເດ້ ແລ້ວກໍຂຶ້ນມາແລ້ວເປັນ 27 ເລີຍແມ່ຕູ້ເອີຍ. ເບິ່ງ 27 ຫັ້ນແຫຼະເນາະ. ແມ່ຕູ້ເຮົາກໍບໍ່ໄດ້ເປັນໃດ ຊ່ອງໃດຊ່ອງນັ້ນ. ຊ່ອງໃດຊ່ອງນັ້ນ ໂທລະທັດອັນ ແມ່ເຖົ້າໄປເບິ່ງ ໂອ້ ຂອງເຮົາບີບອັນນີ້ມັນນັ້ນເດ້. ມີແຕ່ວັນທອງເຮັດອັນແນວອັນໃຫ້ແມ່ຕູ້ເດີ ວັນທອງເດີ. ໂດຍ. ແນວຕັ້ງໂທລະທັດໃນໄມ້ລາຍຢູ່ ໂຕຕັດອອກຫັ້ນເດ້. ໂດຍ. ກົບແລ້ວກໍເຮັດໃຫ້ລາວກໍໄດ້ ມັນຕັ້ງໄວ້ນີ້ເດ້. ມັນຊິຢູ່ຊ່ອງ ເອົາ ມັນບໍ່ຢູ່ຊ່ອງ 7 ເລີຍບໍ? ມັນຢູ່ຊ່ອງ 3. ບັດຂອງຂ້ອຍຄືວ່າ ຄັນວ່າຊ່ອງໃດຊ່ອງນັ້ນເລີຍເດ້. ມີແຕ່ເຈົ້າຢູ່ກົດຊ່ອງ 7 ເຈົ້າກົດຕົວກາງນີ້ ກົດຕົວກາງ ແລ້ວກໍເລື່ອນມາບ່ອນ 35 ເລື່ອນລົງ ນີ້ ນີ້. ບໍ່ ຫຼືວ່າບໍ່ ອັນນີ້ກໍບອກລາວນີ້ ກົດຕົວນີ້ກໍໄດ້ນີ້ແມ່ນບໍ່? ຈະກົດເລກ ນີ້ ກົດຕົວເລກນີ້ ເລກ 3 ກົດນີ້ ແລ້ວກໍກົດນີ້. ບັດແລ້ວຈັ່ງສອນລາວ ວັນທອງເອີຍ. ບັດແລ້ວຈັ່ງສອນໃຫ້ຕູ້ກໍໄດ້ເນາະ. ໂດຍ. ໜ້າຊິຮູ້ຈັກເດ້ ຕົວເລກເດ້ ເລກ 5 ເງິນເຮົາເອົາໄປມື້ໜ້ານີ້ ໃບ 20 ນີ້. ໄດ້ແລ້ວບັດນີ້ເນາະແມ່ຕູ້ເນາະ. ເດ້ ໃຫ້ນ້ອງແຫຼຫັ້ນບອກກໍໄດ້ ບັດແລ້ວລູກຊິບອກເນາະແມ່ຕູ້ເອີຍ. ບັດເຮົາຈົບຄລິບກ່ອນເນາະ. ໂດຍ. ມ່ອນລົງດູຫາບ່າວນະ. ມ່ອນລົງ ບັດແລ້ວຈັ່ງເອົາຂຶ້ນກໍໄດ້. ໂດຍ. ແມ່ຕູ້ ດີໃຈບໍ່ ໄດ້ໂທລະທັດແລ້ວບັດນີ້? ດີໃຈ. ໄດ້ເບິ່ງແລ້ວບັດນີ້ເນາະແມ່ຕູ້ເນາະ. ໄດ້ເບິ່ງແລ້ວ. ໂອ້ ບັດແລ້ວສອນເພິ່ນເດີ ວັນທອງເດີ. ໂດຍ. ສອນໃຫ້ເພິ່ນສຽບອີ່ຫຍັງຫັ້ນແຫຼະ ປັກຟືນປັກໄຟກໍໃຫ້ເພິ່ນແບບ ມັນບໍ່ມີແຕ່ໂຕະພີ່ນ້ອງເອີຍ. ຄັນເຮົາໄປຕະຫຼາດແລ້ວເຮົາຊິຊື້ມາໃຫ້ດອກແມ່ຕູ້ເອີຍ ໂຕະທີ່ເຂົາອັນຂຽນໜັງສືຫັ້ນລະວະ ແມ່ນບໍ່? ຕົວນັ້ນກໍໄດ້ ຫາກແຕ່ມັນຢາກອ່ອນຕົວນັ້ນ. ຖ້າເປັນໄປໄດ້ກໍໂຕະໄມ້ເນາະ ທີ່ເຈົ້າຊອຍຫັ້ນແຫຼະ. ໂຕະໄມ້. ເຮັດໃຫ້ແມ່ຕູ້ນີ້ເດີ ວັນທອງເດີ. ໂດຍ. ໂດຍ. ເອົາ ພີ່ນ້ອງເອີຍ ຖືວ່າໄດ້ແລ້ວບາດນີ້ເນາະ ແມ່ຕູ້ໄດ້ເບິ່ງທີວີແລ້ວ. ເອົາ ບາດນີ້ແມ່ຕູ້ຊິໃຫ້ຂອບບຸນຂອບຄຸນລູກສາວລູກຊາຍເດີຕູ້ເດີ. ມາພີ້ແມ່ຕູ້ ປິ່ນມາຫາເຮົາພີ້. ໂດຍ. ໄດ້ເບິ່ງແຫຼະ ໃຫ້ຄ່າມືຊ່າງກ່ອນພີ່ນ້ອງເອີຍ ເພາະວ່າແມ່ບິ້ງພໍ່ເພັດເພິ່ນວ່າໃຫ້ຊ່າງນີ້ເດີ ວ່າລອງນັບເບິ່ງດູຫາຊ່າງ. ໂດຍ. ຂອບຄຸນ ຂອບຄຸນ. ໂດຍ. ຄົບບໍ່? ໂດຍ 500 ເນາະ. ໂດຍ. ຂອບບຸນຂອບຄຸນທາງລູກບິ້ງລູກເພັດເຈົ້າເດີແມ່ຕູ້ເດີ. ຂອບໃຈເດີຊ່າງລອຍເດີ. ໂອ້ຍ ຂອບໃຈຄືກັນ. ໂດຍ. ແມ່ຕູ້ ຂອບໃຈລູກບິ້ງລູກເພັດເດີ ລູກເດີ ໃຫ້ຢູ່ດີມີແຮງເດີ. ເຮັດແນວໃດໄຂ້ຢ່າມີເດີ ຊ່ອຍແມ່ຕູ້ ແມ່ຕູ້ກໍໄດ້ເບິ່ງ ໃຫ້ຢູ່ດີມີແຮງ. ອາຍຸໝັ້ນຂວັນຍືນເດີ ຄືເວງລູກເພັດເອີຍ ນີ້ກໍຜູ້ຄົນນະ ໂດຍ ສາທຸ ເດີ ເຮີໝັ້ນຍືນ ເຮີລ່ຳເຮີລວຍເດີ ຫາສິ່ງໃດກໍເຮີໄດ້ຕໍ່ໄປເດີ ໂດຍ ສາທຸ ແມ່ຕູ້ຄືກັນເດີ ແມ່ຕູ້ເດີ ໂດຍ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ໂດຍ ໄດ້ເບິ່ງໜັງແລ້ວບາດນີ້ ບໍ່ຍາກດອກ ຊິສອນດອກ ຈົບຄລິບແລ້ວຈັ່ງຊິພາກັນສອນ ໄດ້ຢູ່ດອກແມ່ຕູ້ເອີຍ ບໍ່ຍາກດອກ ໂດຍ ປັກຟືນປັກໄຟກໍຊິໃຫ້ເຂົາວັນທອງເຂົາເບິ່ງໃຫ້ດອກ ບັດນີ້ຫາຊິບໍ່ເຫງົາແລ້ວບັດນີ້ເນາະ ໄດ້ເບິ່ງໜັງແລ້ວແມ່ນບໍ່? ໂດຍ ເອົາຊະເບິ່ງເນາະ ໜັງຮອບບ່າຍໆ ພີ່ນ້ອງເອີຍ ເນາະ ຊິໃຫ້ຫຼານຊາຍເພິ່ນອັນ ເຮັດບ່ອນຕັ້ງທີວີໃຫ້ ຄັນວ່າອັນນັ້ນມັນອັນອ່ອນ ພີ່ນ້ອງເອີຍ ຄັນເຮົາຊື້ເອົາ ໃຫ້ຫຼານເພິ່ນກົບໄມ້ ແລະໃຫ້ຫຼານເຂີຍເພິ່ນເຮັດໃຫ້ນະຕູ້ເນາະ ໂດຍ ໂດຍ ເອົາເບິ່ງໜັງເດີຊັ້ນເດີ ໂດຍ ຂອບໃຈເດີຊ່າງເດີ ໂດຍ ພາກັນເບິ່ງ ແລະສອນແມ່ຕູ້ເດີຊັ້ນເດີ ແມ່ຕູ້ເອີຍ ເບິ່ງໜັງແຫຼະພີ່ນ້ອງເອີຍ ໂດຍ ຫາຕັ້ງເອົາພີ່ນ້ອງເອີຍ ເພາະວ່າຄັນໃສ່ຝາແຫຼະ ແມ່ຕູ້ຫັ້ນຊິໄດ້ແຫງນເບິ່ງ ອັນນີ້ນະ ເຮົາຕ້ອງຫາແບບແນວຕັ້ງພີ່ນ້ອງເອີຍ ໃຫ້ຫຼານຊາຍເພິ່ນອັນນັ້ນໃຫ້ເນາະ ເບິ່ງໃຫ້ວັນທອງເບິ່ງນຳພີ່ນ້ອງເອີຍ ເອົາ ແມ່ຕູ້ໄດ້ເບິ່ງແລ້ວເດີເນາະ ທາງແມ່ບິ້ງພໍ່ເພັດເອີຍເນາະ ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເນາະ ຂໍໃຫ້ບຸນຄ້ຳນຳສູ່ແມ່ບິ້ງພໍ່ເພັດເດີເນາະ ພົບພໍ້ແຕ່ສິ່ງດີໆເຂົ້າມາ ແຕ່ວານນີ້ພີ່ນ້ອງເອີຍ ຊ່າງເພິ່ນຫາສັນຍານແຕ່ຄລິບກ່ອນໆພຸ້ນແຫຼະ ມາຕໍ່ກັບຄລິບນີ້ພີ່ນ້ອງເອີຍ ໂດຍ ຂອບບຸນຂອບຄຸນແມ່ບິ້ງພໍ່ເພັດຫຼາຍໆເດີ ຂໍໃຫ້ອາຍຸໝັ້ນຂວັນຍືນເນາະ ເປັນຮົ່ມໂພຮົ່ມໄຊ ຂໍໃຫ້ສົມພອນແມ່ຕູ້ເພິ່ນອວຍພອນໃຫ້ລູກສາວລູກຊາຍພີ່ນ້ອງເອີຍ ໂດຍ ໄປ ສຳລັບຄລິບນີ້ ຊິຂໍຈົບຄລິບເດີພີ່ນ້ອງເດີ ສະບາຍດີ.